ະໄຕໄດ້ເຊັ່ນເກົ່າ. ຂໍໂອກາດຄູບາອາຈານ ພະສົງສາມະເນນທຸກຮູບທຸກອົງ, ຂໍໂອກາດກ່າວທຳມະ. ທັດຖະມາໂນ ປິໂຍ ໂຫຕິ ສະຕັງ ທຳມັງ ອະນຸກກະມັງ ສັນໂຕນັງ ສັດຖາ ປະສັນຕິ ສັນຍະຕາ ບຣະມະຈາຣະໂຍ ເຕ ຕັດສະ ທຳມັງ ເທເສັນຕິ ສັບພະທຸກຂາປະໂນທານັງ. ຍັງ ໂສ ທຳມັງ ອິທັນຍາຍະ ປະລິນິບພາຕະນາສາໂວ. ເຈົ້າພາບ ພໍ່ມະໂນເພັດ ໂດຍ ກັບແມ່ໄຊຍະພອນເນາະ ເພິ່ນມີຄວາມປະສົງຢາກຈະໃຫ້ຄູບາອາຈານໄດ້ແນະນຳເລື່ອງກ່ຽວກັບການໃຫ້ທານ. ການໃຫ້ທານນັ້ນມີອານິສົງແບບໃດ? ໃຫ້ແບບໃດຈຶ່ງຈະເປັນທານ? ໃຫ້ກັບຄົນທຳມະດາເປັນທານທີ່ສົມບູນບໍ່? ໃຫ້ກັບພະສົງອົງຄະເຈົ້າເທົ່ານັ້ນບໍ່ ຈຶ່ງເປັນທານທີ່ສົມບູນ ຫຼືແບບໃດ? ເຄີຍມີພະລາຊາພະອົງໜຶ່ງໄປຖາມພະພຸດທະເຈົ້າ, ຂ້າແຕ່ພະອົງຜູ້ຈະເລີນ, ບຸກຄົນຄວນໃຫ້ທານຢູ່ໃສຂ້ານ້ອຍ? ເພິ່ນຖາມ. ພະຜູ້ມີພະພາກເຈົ້າກໍໄດ້ຕັດວ່າ, ມະຫາບໍພິດ, ບຸກຄົນຄວນໃຫ້ທານໃນທີ່ທີ່ຕົນເອງເຫຼື້ອມໃສ. ພະພຸດທະເຈົ້າບອກວ່າຄວນໃຫ້ທານຢູ່ບ່ອນທີ່ຕົນເອງເຫຼື້ອມໃສເດີ້. ເພາະເຫດໃດ? ຄັນໃຈມັນບໍ່ເຫຼື້ອມໃສ ມັນບໍ່ເປັນບຸນ, ກຸສົນມັນບໍ່ເກີດ. ເຖິງກຸສົນເກີດກໍເກີດໜ້ອຍດຽວ, ຕ່າງຈາກບ່ອນທີ່ເຮົາເຫຼື້ອມໃສແມ່ນບໍ່? ບ່ອນທີ່ເຮົາເຫຼື້ອມໃສນີ້ ເຮົາສາມາດເຮັດໄດ້ເຕັມທີ່, ໃສ່ໃຈໄດ້ດີເນາະ. ສະນັ້ນ ພະພຸດທະເຈົ້າໄດ້ບອກວ່າ ບຸກຄົນຄວນໃຫ້ທານໃນທີ່ທີ່ຕົນເອງເຫຼື້ອມໃສ. ພະລາຊາກໍເລີຍຖາມຕໍ່ໄປວ່າ, ຂ້າແຕ່ພະອົງຜູ້ຈະເລີນ, ແລ້ວໃຫ້ທານໃນທີ່ເຊັ່ນໃດ ມີຜົນໃຫຍ່, ມີອານິສົງໃຫຍ່? ໃຫ້ທານຢູ່ບ່ອນໃດລະບາດນີ້? ໃຫ້ທານກັບໃຜຈຶ່ງໄດ້ບຸນຫຼາຍ? ພະພຸດທະເຈົ້າໄດ້ບອກວ່າ, ມະຫາບໍພິດ, ຄວນໃຫ້ທານຢູ່ໃສເລື່ອງໜຶ່ງເດ້, ແຕ່ໃຫ້ທານຢູ່ໃສມີຜົນໃຫຍ່ ມີອານິສົງໃຫຍ່ອີກເລື່ອງໜຶ່ງ. ບໍ່ໄດ້ໝາຍຄວາມວ່າເຈົ້າເຫຼື້ອມໃສບ່ອນໃດ ໄປໃຫ້ຢູ່ບ່ອນນັ້ນແລ້ວຈະໄດ້ອານິສົງຫຼາຍ. ມະຫາບໍພິດ, ໃຫ້ທານໃນທ່ານຜູ້ມີສິນ ມີຜົນໃຫຍ່ ມີອານິສົງໃຫຍ່. ໂດຍສະເພາະຜູ້ມີສິນທີ່ເປັນພະອະລະຫັນພ້ອມ, ເອີ້ນວ່າປະກອບດ້ວຍສິນຫ້າກອງແຫ່ງ, ຂໍອະໄພ, ປະກອບດ້ວຍທຳຫ້າປະການເນາະ, ຄື ສິນ, ສະມາທິ, ປັນຍາ, ວິມຸດ, ວິມຸດຕິຍານະທັດສະນະ ທີ່ເປັນອະເສຂະ, ໝາຍເຖິງເປັນພະອະລະຫັນ. ໃຫ້ທານກັບພະອະລະຫັນໄດ້ອານິສົງສູງສຸດ. ສະນັ້ນ ເມື່ອແມ່ໄຊຍະພອນຖາມວ່າ ໃຫ້ທານແບບໃດຈຶ່ງມີບຸນຫຼາຍສົມບູນເນາະ? ຄັນເວົ້າຄົນຮັບ ຕ້ອງໝາຍເຖິງຜູ້ມີຄຸນນະທຳ. ໃຫ້ທານກັບສັດເດຍລະສານ ໄດ້ອານິສົງ 100, ພະພຸດທະເຈົ້າບອກ. ໃຫ້ກັບຄົນແຕ່ບໍ່ມີສິນ ໄດ້ອານິສົງ 1000 ຫຼາຍກວ່າສັດເດຍລະສານ 10 ເທົ່າ. ໃຫ້ກັບຄົນທີ່ມີສິນ ໄດ້ອານິສົງ 100000 ຫຼາຍກວ່າຄົນທຸສິນ 100 ເທົ່າ. ໃຫ້ອານິສົງ, ຂໍອະໄພ, ໃຫ້ທານກັບຄົນທີ່ສາມາດຈະເລີນຊານອະພິນຍາໄດ້ ໄດ້ອານິສົງແສນໂກດ. 10 ລ້ານເອີ້ນວ່າ 1 ໂກດ, ແສນໂກດກໍຄືລ້ານຂອງລ້ານ. ແຕ່ວ່າໃຫ້ກັບຄົນຜູ້ປະຕິບັດເພື່ອໃຫ້ບັນລຸໂສດາບັນ ອານິສົງນັບປະມານບໍ່ໄດ້. ແມ່ນຜູ້ໃດປະຕິບັດເພື່ອໃຫ້ບັນລຸໂສດາບັນ ຢ່າງສູງສຸດໝາຍເຖິງໂສດາປັດຕິມັກຄະບຸກຄົນ, ແຕ່ເລີ່ມແຕ່ຜູ້ທີ່ເຖິງພະພຸດ ພະທຳ ພະສົງເປັນທີ່ເພິ່ງແລ້ວ, ບຸກຄົນນີ້ເອີ້ນວ່າຜູ້ກຳລັງປະຕິບັດຢູ່ຄືກັນນະ. ແຕ່ຫາກເຂົາສະມາທານສິນຫ້າໄດ້ພ້ອມ, ສິນແປດໄດ້ພ້ອມ ຫຼື ສິນ 10 ໄດ້ພ້ອມ, ອັນນັ້ນກໍອານິສົງຫຼາຍຂຶ້ນ. ໂດຍທີ່ສຸດແມ້ແຕ່ສາມະເນນນ້ອຍທີ່ບວດໃນມື້ນັ້ນ ອານິສົງກໍນັບປະມານບໍ່ໄດ້. ແຕ່ວ່າສູງສຸດກໍຄືໃຫ້ກັບພະພຸດທະເຈົ້າ, ພະອະລະຫັນຕະສຳມາສຳພຸດທະເຈົ້າໄດ້ອານິສົງສູງສຸດ. ເຫັນບໍ່? ເປັນຫຍັງຈຶ່ງໄດ້ອານິສົງຫຼາຍ? ເພາະເພິ່ນມີຄຸນຫຼາຍ. ແຕ່ການໃຫ້ທານນີ້ນະ ພະພຸດທະເຈົ້າຍັງບອກອີກວ່າ ອານົນເອີຍ, ເຮົາບໍ່ກ່າວວ່າການໃຫ້ທານເຈາະຈົງບຸກຄົນຈະມີຜົນຫຼາຍກວ່າການໃຫ້ສັງຄະທານໂດຍປະການໃດໆ. ໝາຍຄວາມວ່າ ໃຫ້ທານກັບບຸກຄົນແມ້ແຕ່ເປັນພະອະລະຫັນ ກໍຍັງມີຜົນໜ້ອຍກວ່າການໃຫ້ສັງຄະທານ. ແມ່ນຫຍັງລະສັງຄະທານ ບາດນີ້ພໍ່ໃຫຍ່? ສັງຄະທານແປວ່າ ໃຫ້ທານແກ່ໝູ່ສົງ ບໍ່ໄດ້ໃຫ້ເຈາະຈົງອົງໃດອົງໜຶ່ງ. ເຖິງແມ່ນມື້ນີ້ນະ ພວກແມ່ຍ່າທັງຫຼາຍ ເອົານ້ຳ ເອົານົມ ເອົາຫຍັງຕ່າງໆມາຖວາຍ ໂດຍມີຄູບາອາຈານທີ່ມານີ້ເປັນໂຕແທນ, ແຕ່ຫາກນ້ອມໃຈຫາສົງໄດ້ ກໍເອີ້ນວ່າສັງຄະທານ. ບໍ່ຈຳເປັນຕ້ອງມີກອງ, ບໍ່ຈຳເປັນຕ້ອງມີຖັງເຫຼືອງ, ບໍ່ຈຳເປັນຕ້ອງມີອີ່ຫຍັງຢ່າງອື່ນ, ຂອງຢ່າງໃດຢ່າງໜຶ່ງໂດຍທີ່ສຸດ, ເຂົ້າກ່ອງໜຶ່ງ, ແຈ່ວຖ້ວຍໜຶ່ງ, ແຕ່ໃຫ້ທານເຈາະຈົງສົງ. ຂໍນ້ອມຖວາຍສິ່ງເຫຼົ່ານີ້ແກ່ພະສົງ ໂດຍມີຄູບາອາຈານມາເປັນໂຕແທນ. ອານິສົງຫຼາຍກວ່າການໃຫ້ພະອະລະຫັນອີກ. ອານິສົງຫຼາຍກ່ອນເນາະ. ສະຫຼຸບງ່າຍໆຄື ໃຫ້ກັບພະສົງໄດ້ອານິສົງຫຼາຍ, ໃຫ້ກັບບຸກຄົນລົງມາກໍອານິສົງຫຼຸດລົງ ຫຼຸດລົງ, ໂດຍທີ່ສຸດແມ້ແຕ່ໃຫ້ກັບສັດເດຍລະສານ ເກືອມັນໃຫ້ມັນອີ່ມ ກໍໄດ້ອານິສົງ, ແຕ່ມັນນ້ອຍ. ພະພຸດທະເຈົ້າເຄີຍຕັດກັບວັດຊະພາມວ່າ ວັດຊະເອີຍ, ໂດຍທີ່ສຸດແມ້ແຕ່ບຸກຄົນລ້າງຖ້ວຍ ລ້າງໝໍ້ ລົງໃນບໍ່ນ້ຳເນົ່າເສຍ ໂດຍຄິດວ່າ ຂໍສັດຢູ່ໃນບໍ່ນ້ຳເນົ່າເສຍນີ້ ຈົ່ງດື່ມກິນເຖີດ, ຈົ່ງບໍລິໂພກເຖີດ, ເຮົາກະເອີ້ນວ່າການກະທຳນີ້ເປັນເຫດແຫ່ງບຸນແຫ່ງກຸສົນ. ລ້າງຖິ້ມຊື່ໆໄດ້ນີ້ເດ້. ຢ່າງເຊັ່ນພວກເຮົາຊິຖິ້ມເສດອາຫານຊະ, ເຮົາກໍໄປຖິ້ມບ່ອນທີ່ຕົວມົດຕົວແມງມັນຈະໄດ້ກິນຫັ້ນນະ, ໄດ້ບຸນ, ຖິ້ມໃຫ້ເປັນບຸນເນາະ. ອັນນີ້ເອີ້ນວ່າຖິ້ມໃຫ້ເປັນບຸນເນາະ. ອັນນີ້ເວົ້າສູ່ຟັງແບບນີ້. ທີນີ້ເຮົາກໍມາເວົ້າວ່າເລື່ອງທານ ບາດນີ້ ເລື່ອງທານນີ້ ມັນບໍ່ໄດ້ມີແຕ່ຜູ້ຮັບເທົ່ານັ້ນຈະເຮັດໃຫ້ອານິສົງຫຼາຍ, ຜູ້ໃຫ້ກໍຕ້ອງມີສ່ວນກ່ຽວຂ້ອງ. ອຸປະມາເໝືອນກັບຄົນເຮັດນາ, ຫາກວ່າບຸກຄົນໜຶ່ງມີເມັດພັນເຂົ້າດີໆ, ແຕ່ວ່ານາເປັນນາດິນຫີນແຮ່, ນາດິນຊາຍ, ນາດິນສົ້ມ, ຜົນຜະລິດດີບໍ່? ບໍ່ດີ. ຍ້ອນຫຍັງ? ຍ້ອນດິນບໍ່ດີ. ຕົງກັນຂ້າມບາດນີ້, ດິນດີ ດີດິນຫັ້ນນະ, ແຕ່ວ່າເຈົ້າຂອງນານີ້ມີເຂົ້າເມັດລີບ, ເປັນໃດໄປປູກອະ ງອກງາມບໍ່? ກໍບໍ່ງອກງາມ. ຖ້າຫາກວ່າຜູ້ເປັນເຈົ້າຂອງນາມີເມັດເຂົ້າດີ, ນາເປັນນາດິນດີ, ເມື່ອເຮົາໄປເຮັດ ແລະ ເຮົາມີຄວາມພຽນໃນການເຮັດນານັ້ນດີ, ເຂົ້າງອກງາມບໍ່? ງອກງາມ. ຍ້ອນຫຍັງ? ຍ້ອນເມັດພືດດີ, ດິນດີ ແລະ ຄວາມພະຍາຍາມດີ. ຊັ້ນໃດກໍຊັ້ນນັ້ນ, ເຈດຕະນາໃນການສະຫຼະທານຂອງເຮົານີ້ ເອີ້ນວ່າເມັດພືດ. ເຮົານີ້ເປັນຊາວນາ ແລະ ພະສົງອົງຄະເຈົ້ານີ້ນະ ຜູ້ທີ່ຮັບທານຂອງເຮົານີ້ ປຽບສະເໝືອນກັບຜືນນາ. ຫາກຜືນນາກໍດີ, ເຈດຕະນາໃນການສະຫຼະຂອງເຮົາບໍ່ເສົ້າບໍ່ໝອງເລີຍ, ຜ່ອງໃສດີ, ປະຄັບປະຄອງສະຕິໃນການໃຫ້ທານໃນຄັ້ງນັ້ນດີ, ກໍຊື່ວ່າເປັນຊາວນາຜູ້ສະຫຼາດ, ມີເມັດພືດດີ, ມີນາດີ, ຜົນຂອງມັນກໍໄພບູນເນາະ. ເຮົາກໍຈຶ່ງເປັນສ່ວນໜຶ່ງ. ເປັນຫຍັງເວລາເຮົາໄປວັດ ມື້ໂດຍສະເພາະວັນພະວັນສິນເນາະ, ສາລະວັດກໍພາເຮົາສະມາທານສິນກ່ອນ ຖືກບໍ່? ເປັນຫຍັງຈຶ່ງຕ້ອງເຫັນແບບນັ້ນ? ຕ້ອງການໃຫ້ເຈົ້າເປັນຜູ້ມີສິນ, ເພາະເຈົ້າເປັນເໝືອນຊາວນາທີ່ຕ້ອງຮັກສາເມັດພືດ. ຄັນເຈົ້າສິນດີ, ຜູ້ຮັບທານສິນດີ, ທານເຈົ້າກໍບໍລິບູນ, ເອີ້ນວ່າທັກຂິນາວິສຸດທິ. ເພາະສະນັ້ນທານຕ້ອງຢູ່ທີ່ຄົນສອງຝ່າຍ, ບໍ່ໄດ້ຢູ່ທີ່ຝ່າຍໃດຝ່າຍໜຶ່ງ. ຫາກຝ່າຍໜຶ່ງສົມບູນ, ຝ່າຍໜຶ່ງບໍ່ສົມບູນ, ອານິສົງກໍໜ້ອຍລົງ. ຫາກບໍ່ສົມບູນທັງສອງຝ່າຍເລີຍເດ້, ອານິສົງກໍແຮ່ງໜ້ອຍ. ຫາກສົມບູນທັງສອງຝ່າຍ, ຜູ້ໃຫ້ກໍມີສິນ, ຜູ້ຮັບກໍມີສິນ, ຂອງທານໄດ້ມາດ້ວຍຄວາມບໍລິສຸດ, ເຈດຕະນາໃນການໃຫ້ດີ, ອານິສົງກໍໄພບູນເນາະ. ກໍພໍສະຫຼຸບໄດ້ວ່າ ໃຫ້ກັບຄົນທົ່ວໄປນີ້ເປັນບຸນບໍ່? ເປັນ. ໃຫ້ກັບພະສົງເຂົາເຈົ້າເປັນບຸນບໍ່? ເປັນ. ແຕ່ອານິສົງຂອງມັນຫັ້ນນະ ຫຼາຍຫຼືໜ້ອຍ ຢູ່ທີ່ຜູ້ຮັບມີສິນຫຼາຍຫຼືໜ້ອຍ. ໃຫ້ເຂົ້າໃຈແບບນີ້ເນາະ. ເພາະສະນັ້ນ ພະພຸດທະເຈົ້າເລີຍບອກວ່າ ຄວນໃຫ້ທານຢູ່ໃສເລື່ອງໜຶ່ງ, ໃຫ້ທານຢູ່ໃສແລ້ວມີອານິສົງຫຼາຍອີກເລື່ອງໜຶ່ງ. ເພິ່ນຈຶ່ງແບ່ງເປັນສອງເດ້. ບ່ອນທີ່ເຮົາເຫຼື້ອມໃສອາດຈະໄດ້ອານິສົງໜ້ອຍກໍມີ, ອາດຈະໄດ້ອານິສົງຫຼາຍກໍມີ. ອັນນັ້ນຍັງບໍ່ແມ່ນໂຕວັດວ່າຫຼາຍຫຼືໜ້ອຍ. ທີນີ້ໃຫ້ທານແລ້ວມີອານິສົງຫຍັງແດ່ລະ? ໃຫ້ທານແລ້ວ ອາດຕະມາສວດຄາຖາໃຫ້ຟັງເມື່ອກີ້ ທັດຖະມາໂນ ປິໂຍ ໂຫຕິ. ຜູ້ໃຫ້ຍ່ອມເປັນທີ່ຮັກຂອງມະຫາຊົນ. ເມື່ອເວລາເຮົາໃຫ້ຂອງແກ່ຜູ້ໃດຜູ້ໜຶ່ງກໍຕາມ, ເຂົາກໍຍ່ອມຮັກເຮົາແມ່ນບໍ່? ສະຕັງ ທຳມັງ ອະນຸກຳມັງ ຊື່ວ່າກຳລັງດຳເນີນຕາມສັດບຸລຸດທັງຫຼາຍ. ພະພຸດທະເຈົ້າເພິ່ນກໍເດີນໜ້າທາງມາທາງນີ້, ທານະປາລະມີສົມບູນ ເຫັນບໍ່? ພະອະລະຫັນທັງຫຼາຍ, ພະອະລິຍະສາວົກທັງຫຼາຍ ກໍເດີນມາຕາມທາງຂອງທານະປາລະມີ. ເຮົາຈຶ່ງຊື່ວ່າເດີນຕາມພະອະລິຍະເຈົ້າຜູ້ເປັນສັດບຸລຸດ. ສັນໂຕນັງ ສະທາ ພະຊັນຕິ ສັນຍະຕາ ບຣຳມະຈາລິໂຍ. ສັດບຸລຸດຜູ້ປະພຶດພົມມະຈັນ, ຜູ້ສຳລວມ, ຜູ້ມີສິນ ຍ່ອມເຂົ້າໄປຄົບໄປເສບເຂົາ. ເຂົາຮູ້ແລ້ວ ໂອ້ຍ ພໍ່ອອກຜູ້ນັ້ນ, ແມ່ອອກຜູ້ນີ້, ທ້າວນັ້ນນາງນີ້ ເປັນຜູ້ມີຈິດໃຈອົບເອື້ອອາລີ, ຍິນດີໃນການໃຫ້ທານ, ໃນການແບ່ງປັນ. ພະອະລິຍະເຈົ້າທັງຫຼາຍກໍມາຫາ, ພະພຸດທະເຈົ້າທັງຫຼາຍກໍໄປຫາຄົນແບບນີ້ເດ້, ພະອະລະຫັນທັງຫຼາຍກໍໄປຫາຄົນແບບນີ້, ເພາະເພິ່ນຈະໄດ້ຮັບການອະນຸເຄາະ ແລະ ໃຈເຂົາອ່ອນໂຍນ, ເໝາະແກ່ການສະດັບຮັບຟັງທຳແລ້ວ ເປັນປັດໄຈແກ່ຄວາມພົ້ນທຸກໄດ້, ເຂົາກໍມານະ. ພະພຸດທະເຈົ້າກໍເລີຍຕັດຕໍ່ໄປວ່າ ເຕຕັດສະ ທຳມັງ ເທເສນຕິ ສັບພະທຸກຂາປະໂນທະນັງ. ສັດບຸລຸດທັງຫຼາຍ ເມື່ອເຂົ້າໄປຄົບຫາເຂົາແລ້ວນັ້ນ ຍ່ອມສະແດງທຳອັນເປັນເຄື່ອງບຳບັດທຸກໃຫ້ກັບເຂົາ, ຊີ້ໃຫ້ເຫັນວ່າອັນນີ້ມີຄຸນ, ອັນນີ້ມີໂທດ, ອັນນີ້ເປັນປະໂຫຍດ, ບໍ່ເປັນປະໂຫຍດ. ຍັງໂສ ທຳມັງ ອິທັນຍາຍະ ປະລິນິບພາຕະນາສະໂວ. ເຂົາຜູ້ໄດ້ຟັງທຳອັນເປັນເຄື່ອງບຳບັດທຸກນັ້ນແລ້ວ ຍ່ອມເປັນຜູ້ປາສະຈາກອາສະວະ ປະລິນິບພານໃນໂລກນີ້ນັ້ນແຫຼະ. ອັນນີ້ເປັນອານິສົງຂອງການໃຫ້ທານ, ເປັນທີ່ຮັກຂອງມະຫາຊົນແລ້ວບໍ່ພໍ, ຊື່ວ່າດຳເນີນຕາມປະຕິປະທາຂອງບັນດິດແລ້ວບໍ່ພໍ, ບັນດິດທັງຫຼາຍຍັງເຂົ້າໄປຫາ, ເຂົ້າໄປຫາແລ້ວກໍສະແດງທຳໃຫ້ຟັງ. ເມື່ອໄດ້ຍິນໄດ້ຟັງທຳແລ້ວກໍຮູ້ວ່າອັນໃດເປັນປະໂຫຍດ, ບໍ່ເປັນປະໂຫຍດ, ຖິ້ມສິ່ງທີ່ບໍ່ເປັນປະໂຫຍດ, ຖືເອົາສິ່ງທີ່ເປັນປະໂຫຍດ ແລະ ເປັນປັດໄຈເກື້ອກູນແກ່ການສິ້ນອາສະວະອີກ. ນີ້ເປັນອານິສົງເນາະ. ສະນັ້ນ ທານ ເຮັດແບບໃດກໍເປັນທານ, ໃຫ້ບ່ອນໃດກໍເປັນທານ, ແຕ່ວ່າອານິສົງຈະບໍລິບູນຫຼືບໍ່ ຢູ່ທີ່ຜູ້ຮັບມີສິນນຳຫຼືບໍ່ ແລະ ໂຕເຈົ້າຂອງມີສິນນຳຫຼືບໍ່. ແຕ່ລະເທື່ອເຮົາຕ້ອງຕັ້ງເຈດຕະນາກ່ອນຈະໃຫ້ທານ. ເຖິງເຮົາບໍ່ໄດ້ເວົ້າວ່າ ມະຍັງ ພັນເຕ ວິສຸງ ວິສຸງ ອີ່ຫຍັງກໍຕາມແຕ່, ໃຫ້ເຮົາຕັ້ງເຈດຕະນາວ່າ ນັບຕັ້ງແຕ່ນີ້ເປັນຕົ້ນໄປ ຂ້າພະເຈົ້າຈະບໍ່ຂ້າສັດ, ບໍ່ລັກຊັບ, ບໍ່ປະພຶດຜິດໃນກາມເປັນຕົ້ນ. ໃຫ້ຕົວເອງເປັນຜູ້ມີສິນ ແລ້ວຄ່ອຍໄດ້ໃຫ້ທານໄປ. ອານິສົງກໍຈະເປັນອານິສົງທີ່ບໍລິບູນ ໄດ້ນ້ອມໃຈຫາພະເຈົ້າພະສົງນະ. ແຕ່ຢ່າລືມເດ້ ພະສົງດີໂດຍສ່ວນດຽວ, ພະພິກຂຸບໍ່ດີໄດ້. ດຽວນີ້ພວກເຮົານີ້ຕີລວດກວດພຽງໂພດ. ເຫັນຄູບາອາຈານບາງອົງປະພຶດບໍ່ດີ ຄິດວ່າສາສະໜາບໍ່ດີ, ຄິດວ່າພະສົງບໍ່ດີ. ຕ້ອງແຍກລະຫວ່າງພະສົງ ແລະ ພະພິກຂຸ ແຈ້ງໃຫ້ຂາດ. ພະສົງນີ້ໝາຍເຖິງຫຍັງ? ສົງສາວົກຂອງພະຜູ້ມີພະພາກເຈົ້າ ສີ່ຄູ່ແປດບຸລຸດ ຄືພະໂສດາບັນ, ສະກະທາຄາມີ, ອະນາຄາມີ, ອະລະຫັນ ພຸ້ນ ພະສົງສາວົກຂອງພະພຸດທະເຈົ້າແທ້ໆນະ. ແຕ່ຄືພວກອາດຕະມານີ້ເອີ້ນວ່າພະພິກຂຸ ອົງໜຶ່ງທີ່ອອກບວດດ້ວຍສັດທາ ແຕ່ຍັງມີກິເລດ, ບາງເທື່ອຍັງຢາກໄດ້ນີ້ຢາກໄດ້ນັ້ນ ແມ່ນບໍ່? ບໍ່ພໍໃຈກໍຍັງໂກດຢູ່, ບາງເທື່ອກໍຍັງຟຸ້ງຊ່ານລຳຄານ, ບາງເທື່ອຍັງອິດສາລິດສະຍາ, ບາງເທື່ອຍັງຂີ້ຖີ່, ມັນມີໃນໃຈ. ຄົນແບບນີ້ນີ້ນະ ບໍ່ດີໄດ້, ແຕ່ພະສົງດີໂດຍສ່ວນດຽວ. ເວລາເຮົາຕຳໜິ ເຮົາຈະໄປຕຳໜິພະສົງເດ້, ເຮົາຕ້ອງຕຳໜິສະເພາະບຸກຄົນນັ້ນໆເນາະ. ສະນັ້ນ ທານເຮົາເລີຍຕ້ອງເຈາະຈົງໄປຫາສົງຜູ້ທີ່ເພິ່ນດີ, ແຕ່ອາໄສຜູ້ທີ່ເປັນໂຕແທນນີ້ ເອີ້ນວ່າສົມມຸດຕິສົງນີ້ນະ ມາຮັບທານຂອງເຮົາແທນພະສົງເຫຼົ່ານັ້ນເທົ່ານັ້ນເນາະ. ໝົດເວລາເນາະ. ໂອ້ຍ ເວລາສ່ຳມາໜ້ອຍແທ້ເດ ຢ້ານຕົກໂຍນ. ກໍຄົງຈະພໍສົມຄວນອະນຸໂມທະນານຳເນາະ ພໍ່ມະໂນເພັດ ແມ່ໄຊຍະພອນ ທີ່ໄດ້ເຊື້ອເຊີນຄູບາອາຈານໃຫ້ມາສູ່ຕະກູນໃນຄັ້ງນີ້. ກໍຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.